ສະຫວັດດີຄັບ ສຳບາຍດີພີ່ນ້ອງສອງຝັ່ງໄທລາວເນາະ ພີ່ນ້ອງ FC ທັງໄທ ແລະ ລາວ. ມື້ນີ້ເຕີຍພົນກະຊິມາເວົ້າເຖິງທີ່ຄລິບວິດີໂອທີ່ບ່າວເຕີຍພົນເປີດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຢາກຖາມພີ່ນ້ອງ ຢາກຖາມ FC ທາງຝັ່ງໄທນີ້ຈາກໃຈເລີຍພີ່ນ້ອງ ປະເທດໄທມີບໍ່ຈັ່ງຊີ້ພີ່ນ້ອງເນາະ? ປະເທດໄທມີບໍ່? ຖ້າເບາະລົດທົວເຕັມເນາະ ທີ່ນັ່ງເຕັມ ແລະ ມີບໍ່ເກົ້າອີ້ເສີມ ເກົ້າອີ້ພາສຕິກຄືບ້ານບ່າວເຕີຍພົນເນາະ ມີບໍ່? ແລ້ວກະນອນໄປນຳລົດເນາະ ນັ່ງໄປນຳອັນຮ່ອງທີ່ເຂົາເອີ້ນຫຍັງ ຕົງກາງ ຕົງທີ່ອັນເກົ້າອີ້ທາງຍ່າງນະພີ່ນ້ອງ ທາງທີ່ຄົນເດີນຂຶ້ນເດີນລົງໃນລົດທົວມີບໍ່ເນາະ? ຄືພາບທີ່ທ່ານຜູ້ຊົມໄດ້ເຫັນນະ ບ້ານບ່າວເຕີຍພົນເປັນແນວນັ້ນເນາະພີ່ນ້ອງເນາະ. ແລ້ວກະອີກພາບໜຶ່ງເນາະພີ່ນ້ອງ ກໍຄືຊິເຫັນລົດສອງແຖວພີ່ນ້ອງ ຂົນເຄື່ອງຂົນຂອງເຕັມກະບະ ມີຄົນຢູ່ຂ້າງບົນ ແລ້ວກະມີຄົນຍັດຂ້າງລ່າງເນາະພີ່ນ້ອງເນາະ. ນີ້ແຫຼະ ບ່າວເຕີຍພົນເຖິງຢາກຖາມວ່າປະເທດໄທແບບນີ້ມີໄໝນະຄັບ. ຢາກຊິຮູ້ຄືກັນພີ່ນ້ອງ ບ່າວເຕີຍພົນກໍຢາກຮູ້ຄືກັນ ແລ້ວກໍຢາກມາເວົ້າ ພີ່ນ້ອງຄົນລາວເຮົາ ຖ້າມາເຫັນຄລິບນີ້ ຢ່າຊິເຫັນແກ່ໂຕຫຼາຍພີ່ນ້ອງ ຢ່າຊິເອົາປຽບຫຼາຍເນາະພີ່ນ້ອງເນາະ. ຮູ້ຢູ່ດອກວ່າຊ່ວງນີ້ຄົນຢາກກັບບ້ານ ຊ່ວງນີ້ຄົນກໍຢາກກັບໄປຫາພໍ່ຫາແມ່ ຫາຄອບຄົວ ຫາຍາດຕິພີ່ນ້ອງ ກໍເຂົ້າໃຈຢູ່ພີ່ນ້ອງ. ແຕ່ວ່າພີ່ນ້ອງ ຖ້າມັນເກີດອີ່ຫຍັງຂຶ້ນເດຊັ້ນນະ ຄວາມປອດໄພມັນມີບໍ່? ຖາມແດ່ເນາະ. ຢ່າຊິເຫັນແກ່ໂຕ ເຫັນແກ່ໄດ້ຫຼາຍເນາະ ເຫັນແກ່ເງິນຫຼາຍ. ອັນນີ້ເຕີຍພົນຢາກຊິບອກເນາະ ອີ່ຫຍັງໄດ້ພີ່ນ້ອງ ທີ່ນັ່ງເຕັມໃຫ້ນັ່ງຂ້າງລ່າງ ລົດຈົນບໍ່ມີໝ່ອງແຍ່ໝ່ອງຢືນກໍໃຫ້ອັດກັນເຂົ້າເນາະ. ຖ້າວ່າເກີດອີ່ຫຍັງຂຶ້ນເດ ບາດນີ້ໃຜຊິຮັບຜິດຊອບ? ເຮົາຢ່າເຫັນແກ່ໄດ້ ເຫັນແກ່ໂຕຫຼາຍເນາະ ຢ່າເຫັນແກ່ໂຕຫຼາຍພີ່ນ້ອງ. ບໍ່ແມ່ນວ່າເຫັນແຕ່ແກ່ເງິນ ຊິເອົາເງິນຢ່າງດຽວ ຊິເກີດຫຍັງຂຶ້ນກໍຕາມ. ຊີວິດຄົນໃດ ຂ້ອຍຊິບອກ ຊີວິດຂອງຄົນໃດ ຄືແບບນີ້ແຫຼະ. ຜູ້ນັ້ນກໍເຫັນ ຜູ້ນີ້ກໍເຫັນພີ່ນ້ອງ ສື່ໂຊຊຽວເນາະ ເຂົາຖ່າຍລົງແຊລົງ ທົ່ວໂລກເຫັນ. ໂອ້ ບ້ານເມືອງລາວເປັນແນວນີ້ເນາະ ເຂົາໃຊ້ກັນແບບນີ້ເນາະ ເຂົາຂີ່ລົດຂີ່ລາງ ເຂົາຂີ່ກັນແບບນີ້ເນາະ. ຄືຄວາມປອດໄພຢູ່ໃສ? ບໍ່ມີພີ່ນ້ອງ. ເຂັມຂັດນິລະໄພ ກໍບໍ່ຮູ້ຈັກພີ່ນ້ອງ. ບໍ່ແມ່ນຕ້ອງເວົ້າໃດ໋ພີ່ນ້ອງ ອັນນີ້ FC ທາງຝັ່ງໄທ ບ່າວເຕີຍພົນຢາກຊິເວົ້າສູ່ຟັງ. ມາຂີ່ລົດຢູ່ປະເທດໄທແຫຼະ ເຖິງໄດ້ຮູ້ວ່າເຂັມຂັດນິລະໄພມີໄວ້ໃຫ້ຂັດ. ຢູ່ບ້ານເຄີຍຂີ່ແຕ່ສອງແຖວເນາະພີ່ນ້ອງເນາະ ກໍບໍ່ຮູ້ຈັກ ບໍ່ຮູ້ຈັກດອກເຂັມຂັດນິລະໄພຄືຫຍັງ ກໍມາຮູ້ຢູ່ເມືອງໄທນີ້ແຫຼະພີ່ນ້ອງ. ແຕ່ວ່າເໜືອກວ່ານັ້ນເນາະ ຄືເຕີຍພົນນີ້ຊິເຫັນສາລະຄະດີບໍ່ ທາງປະເທດອິນດອກອິນເດຍເນາະ ທີ່ເຂົາເຈົ້ານັ່ງລົດ ລົດໂດຍສານ ຂີ່ຫຼັງຄາ ຂີ່ລົດໄຟເນາະ ທີ່ເຫັນປະເທດອື່ນ. ບໍ່ຄິດບໍ່ຝັນໄດ້ວ່າບ້ານຕົວເອງກໍຍັງຊິມີແນວນີ້. ຂໍໂທດຂໍອະໄພນຳພີ່ນ້ອງ ເພາະວ່າມັນກະ 2025 26 ແລ້ວພີ່ນ້ອງ ອີກໜ້ອຍກະ 2026 ແລ້ວ ກະຊິບໍ່ປ່ຽນແປງໄດ້ບໍ່ ວິທີຄິດເນາະ. ຄົນລາວເຮົານີ້ ຄັນຊິເວົ້າອີກແນວໜຶ່ງນີ້ ຍັງເຫັນແກ່ໂຕຫຼາຍເດ້ພີ່ນ້ອງເດ້ ເຫັນແກ່ໂຕຫຼາຍເນາະ ເຫັນແກ່ໄດ້ຫຼາຍ ບໍ່ຄຳນຶງເຖິງຄວາມປອດໄພ ບໍ່ໃສ່ໃຈຊີວິດຄົນອື່ນເນາະ. ຄືວ່າລົດນີ້ຂຶ້ນມາໄດ້ບໍ່ ຂຶ້ນຢ່າງດຽວ ເອົາເງິນໄດ້ບໍ່ ເອົາຢ່າງດຽວ ຄືບໍ່ຄຳນຶງເຖິງຄວາມປອດໄພ. ແມ່ນຢູ່ວ່າຂຶ້ນໄປແລ້ວ ລົດບໍ່ເກີດອຸບັດຕິເຫດ ບໍ່ເປັນຫຍັງ. ສົມມຸດວ່າໄປຕົກຫຼຸມ ເອົາ ຄົນຢູ່ຂ້າງບົນຕົກລົງມານີ້ ເຮັດຈັ່ງໃດຊັ້ນນະ? ເພື່ອນຮ່ວມທາງວິ່ງມາແລ້ວມາທັບ ເຮັດຈັ່ງໃດຊັ້ນນະ? ຄົນທີ່ຮ່ວມທາງມາເຂົາອາດຈະຊວຍໄປນຳເດ້. ນີ້ແຫຼະເນາະພີ່ນ້ອງເນາະ ບາງເທື່ອເພື່ອນຮ່ວມທາງອາດຈະຊວຍກັບເຮົາເດ້ ເຂົາບໍ່ຮູ້ເລື່ອງອີໂນອີເນນຳເຮົາຫັ້ນນະພີ່ນ້ອງ. ແບບວ່າຢາກໃຫ້ ລອງຄິດເບິ່ງພີ່ນ້ອງ ເຮົາບໍ່ແມ່ນວ່າເຫັນແຕ່ແກ່ໄດ້ ເຫັນແຕ່ແກ່ເງິນແກ່ຄຳເນາະ. ກໍເຂົ້າໃຈວ່າຊ່ວງນີ້ຊ່ວງເສດຖະການເນາະ ຄົນກັບບ້ານຫຼາຍ ຜູ້ໃດກໍຢາກກັບ. ຄືຂ້ອຍເຫັນນີ້ ມັນແບບວ່າ ມັນເກີນຄຳຊິບັນຍາຍຫັ້ນນະ ເພາະວ່າປະສົບການໃນຊີວິດຕົວເອງກໍເຄີຍພໍ້ພີ່ນ້ອງເນາະ. ບໍ່ມີໝ່ອງນັ່ງ ເອົາເກົ້າອີ້ພລາສຕິກມາໃຫ້ນັ່ງວ່າຊັ້ນ. ເອົ້າ ຖືວ່າລົດເບກກະທັນຫອກກະທັນຫັນ ຫົວຊິບໍ່ຖິ້ມບໍເນາະ. ນີ້ແຫຼະພີ່ນ້ອງ ຄວາມປອດໄພຢູ່ໃສ ມາດຕະການເຊບຕີ້ຢູ່ໃສ ບໍ່ມີເນາະ. ບາງເທື່ອລົດຄວັນດຳຄວັນແດງຢູ່ ກໍຍັງເອົາຢູ່ຊັ້ນ ແລ່ນຢູ່ຈັ່ງຊັ້ນ. ອັນນີ້ຄືຈາກປະສົບການທີ່ເຫັນພີ່ນ້ອງ ແລະ ມື້ນີ້ກໍຢາກມາເປັນກະບອກສຽງ ຢາກມາບອກວ່າຢ່າເຫັນແກ່ໂຕ ເຫັນແກ່ໄດ້ ເຫັນແກ່ເງິນແກ່ທອງຫຼາຍ ໃຫ້ຄຳນຶງ ຄຳນຶງ ຢ່າຊິເອົາແຕ່ຜົນປະໂຫຍດຕົວເອງຫຼາຍພີ່ນ້ອງເນາະ. ສຳລັບຜູ້ໃດທີ່ແລ່ນລົດໂດຍສານຢູ່ບ້ານເຮົາ ຄຳນຶງ ເຂົາມາ ເຂົາຂຶ້ນລົດມາ ເຂົາກະເອົາເງິນຈ່າຍ ເຂົາບໍ່ໄດ້ຂຶ້ນຊື່ໆ. ຖ້າຖາມວ່າເກີດອີ່ຫຍັງຂຶ້ນ ຊິເອົາປັນຍາໄປເບິ່ງເຂົາໄດ້ບໍ່ລະບາດນີ້? ຊີວິດແລກຊີວິດມັນເຮັດໄດ້ບໍ່ລະ? ມັນກໍເຮັດບໍ່ໄດ້ພີ່ນ້ອງ. ບໍ່ແມ່ນວ່າຊິຈົບທຸກຢ່າງດ້ວຍເງິນ ເງິນມັນຊື້ທຸກຢ່າງບໍ່ໄດ້ເດ້ ເພາະວ່າ ແມ່ນບໍ່ຂ້ອຍເວົ້າ? ນີ້ແຫຼະພີ່ນ້ອງລາວບ້ານເຮົາ ຢາກໃຫ້ເບິ່ງແບບຢ່າງປະເທດອື່ນໆຂອງເພິ່ນເນາະ. ນີ້ແຫຼະ ມື້ນີ້ຂ້ອຍເລີຍຢາກມາຖາມຝັ່ງໄທ FC ທາງຝັ່ງໄທເນາະ. ຂ້ອຍຂີ່ລົດເມືອງໄທພີ່ນ້ອງ ບໍ່ແມ່ນຂ້ອຍເວົ້າ ບໍ່ແມ່ນຂ້ອຍຍ້ອງປະເທດໄທເດ້. ອັນນີ້ຊິເວົ້າປະສົບການອີ່ຫຼີ ປະສົບການຈາກຊີວິດຕົວເອງທີ່ໄດ້ໃຊ້ລົດບ້ານເພິ່ນ. ສົມມຸດວ່າເດີພີ່ນ້ອງເດີ ອັນນີ້ພີ່ນ້ອງລາວເຮົາຟັງດີໆ. ສົມມຸດວ່າເຮົາຊື້ຕົ໋ວເນາະ ຫຼືວ່າປີ້ລົດພີ່ນ້ອງ ປີ້ລົດນີ້ ສົມມຸດວ່າປຶບເນາະ ເຮົາຂຶ້ນຈາກມຸກດາຫານນີ້ ປາຍທາງເຮົາຢູ່ໃສ? ກຸງເທບມະຫານະຄອນ ໝໍຊິດເນາະ. ເຂົາເຈົ້າຊິແລ່ນມາໝໍຊິດເດ້ ແລ້ວກະບ່ອງພັກລົດ ສົມມຸດວ່າຢູ່ໂຄລາດຈັ່ງຊີ້ ເຂົາເຈົ້າກະຊິຈອດໃຫ້ເຮົາລົງໄປກິນເຂົ້າເນາະ. ໃນຕົ໋ວລົດນະ ກະຊິເອົາໄປແລກເຂົ້າກິນໄດ້ມື້ໜຶ່ງເນາະ. ແຕ່ກ່ອນຂ້ອຍເຄີຍຂີ່ພີ່ນ້ອງ ຊິເປັນແນວນັ້ນ. ແລ້ວກະໜຶ່ງເລີຍພີ່ນ້ອງ ບໍ່ມີການຈອດແຊວສະນຳທາງເນາະ. ນອກຈາກວ່າຜູ້ໂດຍສານຢາກລົງນະ ຮອດຈຸດໝາຍປາຍທາງ ຜູ້ໂດຍສານແຈ້ງວ່າ ຈຸດນັ້ນຈຸດນີ້ແລ້ວຊິລົງນະ. ບໍ່ແມ່ນວ່າ ແມ່ນຢູ່ປາຍທາງກຸງເທບ ແຕ່ວ່າບໍ່ຮອດກຸງເທບ ເພິ່ນຊິຈອດໃຫ້ລົງ. ແຕ່ວ່າຊິຮັບຄົນຂຶ້ນອີກນີ້ບໍ່ມີເດ້ພີ່ນ້ອງ. ຄືຊື້ຕົ໋ວແລ້ວ ຂຶ້ນຈາກ ບຂສ ແລ້ວ ກໍຄືຄິວລົດຫັ້ນແຫຼະ ຄຳວ່າ ບຂສ ກະ ພີ່ນ້ອງບ້ານເຮົາ ຄືຄິວລົດຫັ້ນແຫຼະ. ຊື້ມາແລ້ວ ເຮົາຂຶ້ນແລ້ວ ກໍຄືແລ່ນຍາວເລີຍພີ່ນ້ອງ. ແລະບໍ່ມີໄດ້ວ່າເອົາເປັດເອົາໄກ່ເນາະພີ່ນ້ອງເນາະ ເອົາເປັດເອົາໄກ່ຂຶ້ນມາໃນລົດ ສຽງຮ້ອງແຊວສະ ເໝັນຂີ້ເປັດຂີ້ໄກ່ ເອົາແບ້ເອົາຫຍັງຂຶ້ນຫຼັງຄາລົດ ບໍ່ມີພີ່ນ້ອງ. ກະສອບນັ້ນກະສອບນີ້ຂຶ້ນຫຼັງຄາລົດ ບໍ່ມີ. ປະເທດໄທນະ ທີ່ຂ້ອຍໃຊ້ບໍລິການມາ ຂ້ອຍບໍ່ເຄີຍເຫັນນະ ຫຼືວ່າມີຂ້ອຍກໍບໍ່ຮູ້ເນາະ. ຢາກໃຫ້ FC ຝັ່ງໄທອອກມາຕອບຄອມເມັນ ໃຫ້ບ່າວເຕພົນຫູຕາສະຫວ່າງຂຶ້ນກວ່າເກົ່າເດ້ພີ່ນ້ອງ. ແຕ່ວ່າໃຊ້ບໍລິການມາ ຮູ້ສຶກວ່າປະທັບໃຈເນາະ. ລົດໂດຍສານປະຈຳທາງຂອງໄທ ລົດທົວ ຫຼາຍໆບໍລິສັດທີ່ເຄີຍນັ່ງມາພີ່ນ້ອງ ບໍ່ແມ່ນວ່າຍ້ອງປະເທດໄທເດ້ ແມ່ນວ່າຍ້ອງເພິ່ນ. ຄືລົດທົວບ້ານເຂົາເຈົ້ານີ້ນອນມາສຸດທາງກໍໄດ້ ຍ້ອນວ່າຖະໜົນຫົນທາງບ້ານເຂົາເຈົ້າດີ. ອີກຢ່າງ ບໍ່ແມ່ນເວົ້າເດ້ພີ່ນ້ອງເດ້ ອັນນີ້ຄືຄວາມເປັນຈິງ. ບໍ່ແມ່ນວ່າຊິຜູ້ໃດເອີ້ນ ວ່າແຕ່ໝູ່ຍົກມືຂຶ້ນ ຢູ່ໃສກໍຈອດສະຈອດຊາຍ ບໍ່ມີໃນປະເທດໄທພີ່ນ້ອງ. ອັນນີ້ຄືເວົ້າຄວາມເປັນຈິງສູ່ພີ່ນ້ອງຄົນລາວບ້ານເຮົາໃຫ້ຮູ້ຈັກນຳກັນພີ່ນ້ອງ. ອັນນີ້ຄວາມເປັນຈິງເດ້ ຄືຊື້ຕົ໋ວແລ້ວແລ້ວ ອອກຍາມອອກແລ້ວອອກ. ສົມມຸດວ່າໃນຕົ໋ວນີ້ອອກເວລາເທົ່ານັ້ນເທົ່ານີ້ ຄືເປະນະ ຄົນໄທນີ້ຊິເປະຂະໜາດໃດ. ເວລາ 1 ທຸ່ມ 2 ທຸ່ມ ກີ່ນາທີ ເຂົາເຈົ້າກໍຊິອອກໂລດໃດ໋. ຮອດຍາມເຂົາຊິອອກ ຖ້າຄົນບໍ່ມາ ເຂົາຊິປະກາດສອງສາມຄັ້ງກໍວ່າກັນໄປ. ຖ້າເຈົ້າບໍ່ມາກໍຖືວ່າສະຫຼະສິດ. ເຂົາຊິເຮັດແນວນັ້ນເດ້ຄົນໄທພີ່ນ້ອງ. ສິ່ງທີ່ບ່າວເຕພົນໄດ້ເຫັນ ໄດ້ຮຽນຮູ້ໃນສັງຄົມຂອງເມືອງໄທພີ່ນ້ອງ ຖືວ່າເປັນສັງຄົມໜຶ່ງທີ່ແບບດີມາກໆ ເປັນສັງຄົມທີ່ບໍ່ເອົາປຽບ ບໍ່ເອົາລັດ ບໍ່ເອົາຜົນປະໂຫຍດນະພີ່ນ້ອງເນາະ ບໍ່ເຫັນແກ່ໂຕທີ່ຢາກໄດ້ນະ ບໍ່ຄຳນຶງເຖິງຄວາມປອດໄພ. ບາງເທື່ອນີ້ເຮົາໄປຊື້ຕົ໋ວນີ້ ເຂົາຂຶ້ນມານີ້ໃນລົດເຮົານີ້ ໃສ່ຊຸດຄືອັນນັກບິນນະພີ່ນ້ອງ ຢູ່ໃນອັນແອ ເອີ້ນແອບໍ ທີ່ຜູ້ຍິງທີ່ເຂົາຢູ່ໃນເຄື່ອງບິນນະ ປານນັ້ນແຫຼະ ຄືເຫັນໃນໜັງຫັ້ນແຫຼະພີ່ນ້ອງ ມາປະກາດໄດ້ ມີໄມໄດ້ ມາເວົ້າ ສະຫວັດດີລູກຄ້າທຸກຄົນ ເຂົາຊິວ່າ ຈຸດໝາຍປາຍທາງເຮົາຊິໄປຫັ້ນໄປນີ້ ຜູ້ຂັບລົດຊື່ຫັ້ນຊື່ນີ້ ແນະນຳຕົວເອງ ແລະຊິຮອດຈຸດໝາຍປາຍທາງເວລາຈັກຊົ່ວໂມງ ເດີນທາງຈັກຊົ່ວໂມງ ເຖິງຈຸດໝາຍປາຍທາງຮອດຊົ່ວໂມງໃດ ເພິ່ນຊິບອກເພິ່ນ ແລ້ວກໍຊິເອົາເຂົ້າເອົານ້ຳມາແຈກຈ່າຍໃຫ້ກັບລູກຄ້າທີ່ຂຶ້ນໃນລົດເພິ່ນ. ປານນັ້ນພຸ້ນໃດ໋ ຄວາມບໍລິການຂອງຄົນໄທໃດ໋ ຄືບໍລິການດ້ວຍຫົວໃຈພີ່ນ້ອງ. ນີ້ແຫຼະ ເຮົາແບບວ່າເຮົາເຫັນໃນສັງຄົມ ແລ້ວມາເຫັນບ້ານເຮົາບັດນີ້ ແບບຊ່ວງນີ້ຄົນເມືອເນາະ ສົງການ ຄົນກໍຕ້ອງແຫ່ຫຼັ່ງໄຫຼເມືອ ຢາກກັບໄປບ້ານ ຢາກກັບໄປຫາ ເອີ້ນວ່າຫຍັງ ອ້າຍດິນອ້າຍຫຍ້າ ກັບໄປຫາຄວາມຮັກອ້ອມກອດຂອງພໍ່ຂອງແມ່ເນາະ. ແຕ່ວ່າເຮົາເຫັນລົດໂດຍສານບ້ານເຮົານີ້ ແມ່ນເວົ້າໃຫ້ຍັດອີ່ຫຍັງເປັນອີ່ຫຍາພີ່ນ້ອງ. ແລະມີອີກໜຶ່ງເລື່ອງຂ້ອຍຢາກເວົ້າ ອັນນີ້ຄືຄວາມເປັນຈິງເລີຍ ການຄ້າການຂາຍບ້ານເຮົານະພີ່ນ້ອງເນາະ ເວລາລົດໂດຍສານນີ້ ຂາຍປີ້ງໄກ່ບໍ ຂາຍອີ່ຫຍັງບໍນີ້ ຈົນຊິແຍ່ຮອດຕາພີ່ນ້ອງ ເອົາແຍ່ຂຶ້ນໄປຈັ່ງຊີ້ ເອົາບໍ່ ເອົາບໍ່ ຂ້າມຫົວຂ້າມຫາງໄປເລີຍ. ຄືເວົ້າງ່າຍໆນະ ຖ້າຄົນທີ່ແບບວ່າຄືເຮົາແບບຢູ່ໃນພື້ນທີ່ກໍຊິມອງເປັນເລື່ອງທຳມະດາ ຖ້າຄົນມາຈາກແດນອື່ນເດ້ ຈາກປະເທດອື່ນມາເຫັນນະ ເຂົາຊິມອງແບບໃດຊັ້ນນະ? ໜຶ່ງ ຄືມາລະຍາດເຈົ້າບໍ່ມີແລ້ວ ຄືແມ່ນຢູ່ດອກ ເຂົ້າໃຈຢູ່ດອກວ່າແມ່ຄ້າຂາຍເຄື່ອງຂາຍຂອງພີ່ນ້ອງ ແຕ່ວ່າເຈົ້າກໍຕ້ອງຄວນມີມາລະຍາດ. ຄືຂ້ອຍເຫັນໃນຄລິບຫຼາຍໆຄລິບ ຂາຍປີ້ງໄກ່ ເຂົາເຈົ້າເອົາປີ້ງໄກ່ແຍ່ຕາຈັ່ງຊີ້ ເອົາບໍ່ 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 ຖູໜ້າຖູຕາຢູ່ ສວນຢູ່ຈັ່ງຊີ້ພີ່ນ້ອງ. ນີ້ແຫຼະ ຖາມວ່າຄົນເຮົາມັນປ່ຽນໄດ້ບໍ່? ມັນປ່ຽນໄດ້ເດ້ເນາະ ກາຍວ່າເປັນລຳຄານຄົນທີ່ນັ່ງໃນລົດນະ ກາຍວ່າເປັນລຳຄານເສົາສີ ກາຍວ່າເສົາສີພີ່ນ້ອງ ກາຍວ່າຍັດຢຽດນະ. ຖ້າຄົນເຂົາຊິເອົາ ຄືເຂົາເອົາ ເຂົາຊິວ່າ ສຳບາຍດີ ຊື້ບໍ່ ຊື້ຊ່ອຍບໍ່ ເອົາໄປຝາກພໍ່ຝາກແມ່ບໍ່ ຝາກເອື້ອຍຝາກນ້ອງບໍ່ ນີ້ຂອງຝາກບໍ່ ເວົ້າໄປໃນທາງທີ່ດີກໍໄດ້. ອັນນີ້ຂຶ້ນມາໃນລົດແຍ່ໃສ່ຕາ ປີ້ງໄກ່ຊ່ອຍແດ່ ຊ່ອຍແດ່ ຊ່ອຍແດ່ ຈັກໃຜຈັກຢາ. ການຂາຍປີ້ງໄກ່ກໍດີ ຂາຍໝາກມ່ວງ ຂາຍອີ່ຫຍັງ ຄືຂ້ອຍເຫັນໃນຄິວລົດນະ ຂ້ອຍເບິ່ງແລ້ວແບບ ຂ້ອຍມາເມືອງໄທນີ້ ຄົນຂາຍຂອງເຂົາບໍ່ໄດ້ຂາຍກັນນີ້ເດ້ພີ່ນ້ອງ ອີ່ຫຼີເດ້. ອັນນີ້ຢາກເວົ້າສູ່ພີ່ສູ່ນ້ອງຄົນລາວບ້ານເຮົາ ໃຫ້ຮູ້ຈັກນຳກັນ ປະເທດທີ່ເຂົາພັດທະນາ ປະເທດທີ່ເຂົາຈະເລີນ ວິທີນຳສະເໜີ ວິທີຂາຍຂອງຂອງເຂົາ ມັນມີວິທີຂອງເຂົາເນາະ. ແມ່ນຢູ່ວ່າ ບ້ານເຮົາແບບບ້ານໆ ແຕ່ຖາມວ່າເຮົາປ່ຽນແປງໄດ້ບໍ່? ເຮົາປ່ຽນໄດ້. ນັ້ນແຫຼະພີ່ນ້ອງ ເຮົາຢ່າເຫັນແກ່ໄດ້ ເຫັນແກ່ໂຕຫຼາຍ ໃຫ້ນຶກເຖິງໃຈຄົນອື່ນຫຼາຍໆ ພີ່ນ້ອງ ນຶກໃຈເຖິງຄົນອື່ນຫຼາຍໆເນາະ. ບໍ່ແມ່ນວ່າ ໂອ້ ຍາມນີ້ແຫຼະ ກູຕ້ອງກອບໂກຍ ກູຕ້ອງເອົາຢ່າງດຽວ ກູຊິເອົາຢ່າງດຽວ ບໍ່ໄດ້ນຶກເຖິງຄວາມປອດໄພ ຄຳນຶງເຖິງອີ່ຫຍັງເລີຍ ເພື່ອນຮ່ວມທາງ ລົດຜູ້ອື່ນຊິແລ່ນນຳ. ເຮົາຕ້ອງຄິດເດ້ພີ່ນ້ອງ ຖະໜົນນີ້ເຮົາບໍ່ໄດ້ແມ່ນເຮົາເປັນຄົນສ້າງເດ້ ຖະໜົນລວມເດ້ ຫົນທາງລວມ ຈັກລົດໃຜລົດຢາແລ່ນ ເຈົ້າຈັ່ງຊັ້ນ ລົດເຈົ້າມັນບໍ່ເຕັມຮ້ອຍສະພາບໃນການແລ່ນ ມັນໜັກເກີນຂະໜາດ ແມ່ນບໍ່? ໃນການແລ່ນລົດອີ່ຫຍັງມັນກໍບໍ່ໄດ້ເຕັມຮ້ອຍ ແມ່ນບໍ່? ຄວາມປອດໄພມັນກໍບໍ່ມີ ແມ່ນບໍ່? ນີ້ແຫຼະ ຢາກຊິບອກວ່າ ຢ່າເຫັນແກ່ໂຕຫຼາຍ ພີ່ນ້ອງຄົນລາວບ້ານເຮົາ ຟັງຄລິບນີ້ແລ້ວຝາກກັນແຊ ຢ່າເຫັນແກ່ໂຕຫຼາຍ ພີ່ນ້ອງເນາະ. FC ມື້ນີ້ທາງໄທ ແລະ ລາວ ພີ່ນ້ອງຄິດເຫັນຈັ່ງໃດກະຄອມເມັນກັນເຂົ້າມາເບິ່ງ ພີ່ນ້ອງນະ ໃຫ້ຄວາມຮູ້ເຂົ້າມາ ວ່າເຄີຍເຫັນອີ່ຫຍັງແດ່ປະສົບການນະ ແລ້ວກະຊ່ອຍກັນແຊເນາະ ເພື່ອຊິໃຫ້ສັງຄົມມັນໜ້າຢູ່ຂຶ້ນ ພີ່ນ້ອງ. ໂອເຄ ພີ່ນ້ອງ ສຳລັບມື້ນີ້ບ່າວເຕພົນ ຂໍກ່າວຄຳວ່າສຳບາຍດີ ພີ່ນ້ອງ ສະຫວັດດີຄັບ.